ສະບາຍດີ ພົບພໍ້ກັບບ່າວໄຊຄືເກົ່າເນາະ. ມື້ນີ້ຊິມາຖາມຄວາມຮູ້ສຶກຂອງບ່າວອຽງ ທີ່ວ່າເພິ່ນໄປຮ້ານຈີນ ທີ່ວ່າເພິ່ນໄປຖາມລຽບຮ້ອຍເນາະ. ບໍ່ຄິດວ່າຈີນຊິເຮັດກັບເພິ່ນແບບນີ້ເນາະ ພີ່ນ້ອງເນາະ. ດຽວຊິມາຖາມເພິ່ນເລີຍເນາະ ພີ່ນ້ອງ. ສະບາຍດີບ່າວອຽງ. ສະບາຍດີ. ອ້າວ ທີ່ວ່າເຈົ້າມື້ນັ້ນເຈົ້າໄປຖາມຮ້ານຈີນ ເຈົ້າໄປ ມັນໃຫ້ປ່ຽນບໍ່? ບໍ່ເນາະ ເພິ່ນບອກວ່າໃຫ້ເອົາເງິນໄປເຕີມອີກ 7000. 7000 ບາດ? ແມ່ນ. ຈັ່ງຊິໄດ້ຂອງໄທ? ຈັ່ງຊິໄດ້ຂອງໄທເນາະ ແຕ່ຂ້ອຍໄປແລ້ວ. ໂອ້ ໄປຖາມລຽບຮ້ອຍ. ຖາມລຽບຮ້ອຍ. ແຕ່ບໍ່ໄດ້ຄືຄວາມຄິດຕອນອອກຊື່ໃໝ່ໆ. ແມ່ນ. ແຕ່ສຸດທ້າຍຄັນຢາກໄດ້ຂອງໄທນີ້ ຄືຕ້ອງເອົາເງິນໄປເສຍອີກ 7000 ບາດ. ແມ່ນແລ້ວ ຈັ່ງຊິໄດ້ຂອງໄທມາ. ຈັ່ງຊິໄດ້ໂລໂກ້ໂຕເຄ. ແມ່ນ. ນີ້ບ່າວອຽງ ຖາມຄວາມບ່າວອຽງວ່າ ເຈົ້າເສຍຄວາມຮູ້ສຶກບໍ່ຮ້ານນີ້? ໂອ້ ເສຍຢ່າງແຮງແລ້ວເນາະ ທີ່ຖືກຕົວະເນາະ. ແຕ່ສຸດທ້າຍນີ້ຄືວ່າຂອງກັອບອີ່ຫຼີບໍ່? ຂອງກັອບ ເຂົາຍອມສາລະພາບມາໝົດ. ໂອ້ ທຸກຢ່າງເລີຍເນາະ. ທຸກຢ່າງ. ທຸກຢ່າງເລີຍ. ແລະ ຂ້ອຍໄປມື້ນັ້ນ ຂ້ອຍຖາມວ່າ ມັນຄືບໍ່ມີໂລໂກ້ ໂອ້ ໂຕເຄ ໂຕເຄທີ່ເຂົາບອກມາ. ບອກວ່າຂອງກັອບ ເຂົາກໍຍອມສາລະພາບ. ອໍ ໄປດ້ວຍດີເນາະ. ອໍ ແຕ່ຖ້າຢາກໄດ້ຂອງໄທໃຫ້ເຮຍເງິນ 7000 ບາດ. ແມ່ນ ແລະ ຂ້ອຍກໍທຸ່ມເທມາກັບລົດນີ້ມາ ຫວັງວ່າຊິມາຊື້ເພື່ອຂອງແທ້ ກໍບໍ່ໄດ້ດັ່ງໃຈເນາະ. ໂອ້ ພີ່ນ້ອງເນາະ ສຸດທ້າຍເຈີຈີນຕົ້ມ. ແມ່ນ. ຕົ້ມເຈົ້ານີ້ຈົນກະດູກເປື່ອຍ. ເປື່ອຍໝົດເລີຍ. ປ້າ ເສຍຄວາມຮູ້ສຶກ. ເສຍໃຈເລີຍ. ເສຍຄວາມຮູ້ສຶກເນາະ. ແມ່ນ. ນີ້ພີ່ນ້ອງເນາະ ນີ້ ສຸດທ້າຍທີ່ບ່າວໄຊນີ້ມາ ຂ້ອຍຊິໄປບອກພວກເຈົ້າມາເບິ່ງນີ້ ຕົງນີ້ນະ ທີ່ຂ້ອຍໄປຣີວິວນັ້ນ ຕົງນີ້ກໍມີ QR code ຕົງນີ້ນະ ຈຳໄວ້ເດີ. ຕົງນີ້ກໍຈະມີໂລໂກ້ ກໍສະຫຼັບແບບເຂົາເຈົ້າຕີເລີຍຢູ່ນີ້ ໂຕເຄໃສ່ນີ້ເລີຍ. ນີ້ພີ່ນ້ອງເນາະ ຢາງມໍເລ່ນີ້ ບ່າວອຽງນີ້ ຂ້ອຍຊິບອກ ແລ້ວກໍໄປຣີວິວລົດບ່າວສີມາເນາະ. ນີ້ ອັນນີ້ກໍບໍ່ຄືແລ້ວນີ້ພີ່ນ້ອງ ມໍເລ່ນີ້ກໍບໍ່ຄືແລ້ວ. ໂອ້ ໂອ້ ບໍ່ຄືແລ້ວນີ້ ຂອງໄທນີ້ຊິມີໂລໂກ້ແບບໂຕເຄ ໂຕແອວຢູ່ນີ້ເລີຍບາດນີ້. ນີ້ແຫຼະ ເຈົ້າສັງເກດລົດນີ້ ຖືວ່າເຈົ້າປະສົບການໜ້ອຍ. ແມ່ນ. ນີ້ແຫຼະເນາະ ຖືວ່າກໍດີໃຈແລ້ວວ່າໄດ້ເງິນມາຈາກປະເທດໄທເນາະ ບ່າວອຽງ. ກໍຊິໄດ້ກັບມາຊື້ນີ້. ແຕ່ສຸດທ້າຍຈີນກະສາລະພາບ ແຕ່ບໍ່ຍອມຮັບໃຫ້ປ່ຽນຂອງຕົວໄທ. ແມ່ນ. ແຕ່ຖ້າຢາກໄດ້ຂອງໄທ ຕ້ອງເສຍເງິນ ເສຍເງິນອີກ 7000 ບາດ. ບ່າວອຽງເລີຍຕັດສິນໃຈບໍ່ເອົາ. ບໍ່ເອົາເນາະ ທີ່ເງິນພວກນັ້ນກະ ຖືວ່າຍອມໂງ່. ແມ່ນ. ຖືວ່າເຮົາພາດໄປແລ້ວ. ພາດໄປແລ້ວ ກັບຄືນມາບໍ່ໄດ້. ກັບຄືນມາບໍ່ໄດ້ ໄດ້ແຕ່ຄວາມເສຍໃຈ. ແມ່ນ. ນີ້ແຫຼະພີ່ນ້ອງເນາະ ຄົນລາວເຮົາ ຖ້າຊິຟ້ອງເຮົາກະ ຄືຢູ່ລາວເຮົາກະບໍ່ມີເນາະ ບໍ່ແບບວ່າຍາກ ຍາກເດ້ ຄັນຊິວ່າຄືຢູ່ໄທນີ້ເພິ່ນຟ້ອງໄດ້ເດ້ ວ່າຂາຍຂອງກັອບໃຫ້ເນາະ. ຢູ່ພີ້ບໍ່ກາຣັນຕີປານໃດ. ຢູ່ພີ້ພັດຊື້ແລ້ວພັດບໍ່ມີ ແບບຈັ່ງໃດລະກໍບໍ່ຮູ້ເນາະ ບ່າວໄຊກໍບໍ່ຮູ້ຄືກັນ ກົດຢູ່ພີ້ກໍໄດ້ເນາະ. ນີ້ພີ່ນ້ອງເນາະ ນີ້ຄືຈັ່ງຊີ້ນີ້ກໍພ້ຽນແລ້ວນີ້ ນີ້ຄືກອງນ້ຳມັນນີ້ ນີ້ພ້ຽນແຮງເລີຍພີ່ນ້ອງນີ້ ນີ້ພີ່ນ້ອງເນາະ. ນີ້ແຫຼະ ບ່າວອຽງເຈີແລ້ວ ສຸດທ້າຍເພິ່ນໄດ້ໃຫ້ເຮຍເງິນ 7000 ບາດ ແຕ່ບໍ່ເອົາ. ແຕ່ບ່າວອຽງບໍ່ເອົາເລີຍ. ບໍ່ເອົາເລີຍ. ເຈົ້າຊິພາຍາດເຈົ້າໄປຊື້ອີກບໍ່ຮ້ານນັ້ນ? ບໍ່ໄປເລີຍເນາະ. ບໍ່ໄປຢຽບເລີຍບໍ່ຮ້ານນັ້ນ? ບໍ່ຢຽບເລີຍ. ແຕ່ເປັນຄົນຈີນ. ແຕ່ເປັນຄົນຈີນ. ຈີນມາຕົ້ມລາວ. ຕົ້ມລາວ. ຕົ້ມບ່າວອຽງອີກ. ບໍ່ໄດ້ຕົ້ມແຕ່ຂ້ອຍເນາະ ຜູ້ອື່ນກໍຊິຕົ້ມຄືກັນ. ໂອ້ ແຕ່ສຳລັບບ້ານເຮົານີ້ເຈີບ່າວອຽງຄົນແລກ. ແມ່ນ. ທີ່ໂລໂກ້ແບບນີ້ ຊື້ໃນລາຄາ 85000 ແຕ່ຂ້ອຍໄປຖາມລົດເທື່ອຂອງໄທ ເຂົາເຈົ້າຊື້ 82000 ເທົ່ານັ້ນໃດ ບ່າວອຽງ. ນີ້ແຫຼະພີ່ນ້ອງເນາະ ນີ້ຢູ່ກັບບ່າວອຽງສອງຄົນນີ້ເນາະ ຖືວ່າຄວາມຮູ້ສຶກຂອງເພິ່ນໄປເຄຍກັບຮ້ານ ສຸດທ້າຍແມ່ຮ້ານບໍ່ຮັບຜິດຊອບເນາະ ບ່າວອຽງ. ແມ່ນ. ຖືວ່າບໍ່ຮັບຜິດຊອບເລີຍນີ້ ຄັນຢາກໄດ້ຂອງໄທໃຫ້ເອົາເງິນເຮຍອີກ ຈ່າຍອີກ 7000 ບາດ ຈັ່ງຊິໄດ້ຂອງໄທມາ. ແຕ່ບ່າວອຽງບໍ່ເອົາພີ່ນ້ອງເນາະ ຖືວ່າຜິດພາດເອງພີ່ນ້ອງເນາະ ບ່າວອຽງເນາະ. ແມ່ນ. ຖືວ່າພາດເອງ. ຄວາມວ່າພາດເອງນີ້ຄືວ່າໃຈຮ້ອນ ຄິດວ່າດີໃຈຢາກໄດ້ລົດເນາະ. ແມ່ນ. ກໍເລີຍບໍ່ໄດ້ຖາມໃຜຕອນເຈົ້າໄປເນາະ. ໄປຊື້ເລີຍ. ໄປຊື້ເລີຍ ຢາກມາເຊີໄພພໍ່. ແມ່ນ. ສຸດທ້າຍເຈີຂອງແບບກັອບພີ່ນ້ອງເນາະ. ນີ້ຄືບ່າວອຽງໄປເຄຍລຽບຮ້ອຍ ແຕ່ຈີນເພິ່ນບໍ່ຮັບຜິດຊອບ. ແຕ່ຮັບຢູ່ ແຕ່ວ່າຍອມຮັບ ຖາມໄປຖາມມາ ສຸດທ້າຍບອກ ບໍ່ແມ່ນຂອງແທ້ ບໍ່ແມ່ນຂອງແທ້ ແຕ່ຂ້າຢາກໄດ້ຂອງແທ້ ເຮຍເງິນນຳອີກ 7000 ບາດ. ແມ່ນ. ໂອ້ຍ ຕາຍ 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 ພີ່ນ້ອງເນາະ ເບິ່ງເອົາພີ່ນ້ອງ ນີ້ແຫຼະ ຊື່ວ່າໄປເຄຍໃຫ້ລຽບຮ້ອຍເນາະພີ່ນ້ອງເນາະ ເພື່ອໃຜໆກໍວ່າໄປປ່ຽນ ໄປປ່ຽນ FC ບອກເນາະ ຄອມເມັນວ່າໄປປ່ຽນເລີຍ ຮ້ານໃດ ຮ້ານໃດ ແຕ່ບ່າວອຽງລາວກໍໄປລະພີ່ນ້ອງເນາະ ທີ່ບ່າວໄຊຣີວິວທີ່ຄລິບກ່ອນ ຕື່ນເຊົ້າມາລາວກໍໄປເລີຍພີ່ນ້ອງ ໄປເຄຍທາງຮ້ານ ແຕ່ສຸດທ້າຍຮ້ານບໍ່ຮັບຜິດຊອບ ຮ້ານບອກວ່າ ສຸດທ້າຍກວ່າຊິບອກວ່າຂອງກັອບ ບ່າວອຽງກໍໄປເບິ່ງຂອງໄທມາຫຼາຍເຄື່ອງລະພີ່ນ້ອງເນາະ ສອງເຄື່ອງ ສາມເຄື່ອງ ແຕ່ກໍບໍ່ຄືແບບນີ້ເນາະ. ບໍ່ຄື. ສຸດທ້າຍບ່າວອຽງໂດນເຕັມໆ ພີ່ນ້ອງເນາະ ໄປເຄຍໄປຖາມລຽບຮ້ອຍ ຖ້າຢາກໄດ້ຂອງໄທ ZT110 ຍີ່ຫໍ້ໂຕເຄ ຕ້ອງເສຍເງິນອີກເທົ່າໃດນະບ່າວອຽງ? 7000 ບາດ. 7000 ບາດ. ຜູ້ໃດທີ່ຢາກໄປຊື້ກໍລະວັງ ລະແວດລະວັງກັນແດ່ເນາະ. ຄືວ່າໂລໂກ້ແບບນີ້ເພິ່ນບໍ່ໃຊ້ໃນປະເທດເນາະ. ແມ່ນ. ໃຊ້ສະເພາະຂອງຈີນ ຈີນກັອບປີ້ວ່າ ຖ້າເປັນໂລໂກ້ແບບນີ້ເພິ່ນວ່າສິນຄ້າໄທ. ແມ່ນ. ນີ້ຄືວ່າໂລໂກ້ຄຸດນີ້ພີ່ນ້ອງເນາະ ເພິ່ນວ່າສິນຄ້າໄທໃດ໋ ເພິ່ນວ່າມາຈາກໄທ ຄົນບ່າວອຽງເພິ່ນກໍຫຼົງເຊື່ອ ຫຼົງເຊື່ອເລີຍເນາະ. ເພາະວ່າໂຕຄຸດນີ້ເຮົາ ສ່ວນໃຫຍ່ເຮົາເຫັນຢູ່ປະເທດໄທເນາະ ແມ່ນ ຊິໃຊ້ສ່ວນມາກ ຄືວ່າລາຊະການບໍ ຕາແຜ່ນດິນ ຄືວ່າຕາຄຸດ ແຕ່ບ່າວອຽງກໍ ລາວກໍເຫັນມາແຕ່ໄທ ແຕ່ສຸດທ້າຍບໍ່ຄິດວ່າລາວຊິເຈີຈີນຫຼອກ. ແມ່ນ. ຂາຍລົດກັອບໃຫ້ລາວເນາະ. ສຳລັບຫາງນີ້ຂອງໄທແນ່ນອນ. ຂອງໄທແນ່ນອນ. ຂອງໄທນີ້ຄືວ່າມີ QR ໂຄດຮັບປະກັນ 3 ປີເລີຍພີ່ນ້ອງເນາະ. 3 ປີ. ມຶງນີ້ພວກ QR ໂຄດມີ ແຕ່ສຳລັບບ່າວອຽງ ໄປຖາມລຽບຮ້ອຍພີ່ນ້ອງເນາະ ແຕ່ບໍ່ໄດ້ຄືເວົ້າເນາະວ່າຮັບປະກັນ 3 ປີ. ບໍ່ໄດ້ ບໍ່ໄດ້. ສຸດທ້າຍຮັບປະກັນແຕ່ຫາງ. ຫາງນີ້ຮັບປະກັນ ແຕ່ຈັກນີ້ບໍ່ຮັບປະກັນ. ຈັກບໍ່ຮັບປະກັນພີ່ນ້ອງ ເຈີຂອງກັອບພີ່ນ້ອງເນາະ. ແຕ່ສຸດທ້າຍບ່າວອຽງກໍໄດ້ແຕ່ຄວາມເສຍໃຈຜິດຫວັງກັບມາເນາະ. ໄປຖາມ ບໍ່ແມ່ນວ່າໄປຜູ້ດຽວເນາະ ເພິ່ນໄປກັບພໍ່ເພິ່ນ ສຸດທ້າຍເພິ່ນກະບໍ່ຮັບຜິດຊອບພີ່ນ້ອງເນາະ. ຖ້າຢາກໄດ້ຂອງໃໝ່ຄືວ່າຂອງໄທ ເພິ່ນໃຫ້ເຮຍເງິນເທົ່າໃດນະ? 7000 ບາດ. ຕ້ອງເສຍເງິນອີກ 7000 ບາດ ຈັ່ງຊິໄດ້ໂຕເຄ. ຈັ່ງຊິໄດ້ໂຕເຄກັບຄືນມາຄືເກົ່າ. ຮ້ານນີ້ຫ້ຽມາກເນາະ ສຸດຍອດເລີຍບ່າວອຽງ. ເຈົ້າໄປບອກຄົນຂ້າງໆ ພີ່ນ້ອງເຈົ້າບໍ່ວ່າຮ້ານນີ້ຢ່າໄປ? ຂ້ອຍເຄີຍໄປບອກແລ້ວ ເຂົາກໍບໍ່ຍອມໄປ ເຂົາວ່າຊິໄປຮ້ານອື່ນນັ້ນແຫຼະ. ໂອ້ ເຂົາບໍ່ໄປແລ້ວ ເຈົ້າກໍບອກຍາດເດີບັດນີ້ ຢ່າໄປຊື້ຮ້ານນັ້ນ ຖືວ່າເຈົ້າໂດນເຕັມໆແລ້ວ. ຖາມວ່າຄວາມຮູ້ສຶກຂອງເຈົ້ານີ້ເສຍໃຈບໍ່? ເສຍໃຈຢ່າງແຮງເລີຍເນາະ. ຜູ້ໃດທີ່ຢາກໄປຊື້ກໍ ໃຫ້ເບິ່ງດີໆເນາະ. ເບິ່ງດີໆກ່ອນຊິຊື້ລົດ ກັບ ຄືວ່າ ຜິດຫວັງຄືຂ້ອຍ. ຖືວ່າປະສົບການເຈົ້າຄືຊິເຈົ້າເຈີມາກໍກິນເຂົ້າບໍ່ແຊບຈັກມື້ລະເຈົ້ານະ. ກໍຫຼາຍມື້ຫັ້ນແຫຼະເນາະ. ໂອ້ ເງິນຕັ້ງ 85000 ເນາະ. ແຕ່ສຸດທ້າຍບ່າວອຽງໂດນຈີນຫຼອກ ໄປຖາມລຽບຮ້ອຍເນາະ ໄປເຄຍລຽບຮ້ອຍ ແຕ່ຈີນບໍ່ຮັບຜິດຊອບເນາະ ຄືນກໍຄືນບໍ່ໄດ້. ຈີນກໍສຸດຍອດ ຈີນມາຫຼອກຄົນລາວ ເພິ່ນວ່າຕາໂລໂກ້ຂອງຄຸດນີ້ຖືວ່າສິນຄ້າໄທແນ່ນອນ ເພິ່ນວ່າເນາະ ມາເວົ້າໃຫ້ບ່າວອຽງຟັງເນາະ. ແຕ່ສຸດທ້າຍບ່າວອຽງກໍໂດນຈົນເປື່ອຍ ກາງເກງໃນຍັງບໍ່ຢາກໄດ້ຊື້ລະພີ່ນ້ອງເນາະ ເສຍໃຈ. ເວົ້າກັນມາກໍ ມັນຄືໂພດເນາະ. ຄືກັນຂະໜາດເນາະ. ແມ່ນ ໆ. ຂ້ອຍກໍປະສົບການບໍ່ຫຼາຍ ຂ້ອຍກໍເລີຍວ່າຄິດວ່າເປັນຂອງໄທແຫຼະ ຊື້ເລີຍວ່າ. ແຕ່ພໍມາຮູ້ວ່າເປັນຂອງກັອບນີ້ກໍເສຍໃຈ ໂຄດເສຍໃຈເນາະຕອນນີ້ກໍ. ອໍ ພີ່ນ້ອງເນາະ ນີ້ຄືຈາກປາກບ່າວອຽງ ພີ່ນ້ອງເນາະ ຖືວ່າປະສົບການເຮົາມີສ່ຳນີ້ເນາະ ບ່າວອຽງເນາະ. ແມ່ນ. ເອົາ ສົມມຸດວ່າເຈົ້ານີ້ ແຕ່ວ່າບໍ່ຮູ້ເນາະວ່າທຳໄມຈີນຄືບໍ່ຊື່ສັດກັບລູກຄ້າເນາະ. ມັນກໍຢາກລີບຂາຍເຄື່ອງຫັ້ນແຫຼະ. ມັນບໍ່ແມ່ນຕ້ອງບອກເຮົາຕິວ່າຂອງກັອບ ເຮົາກໍຢາກໄດ້ຂອງໄທແມ່ນບໍ່ລະ? ແມ່ນ. ແຕ່ເພິ່ນນະ ຕ້ອງຮ້ານຄ້າຕ້ອງຊື່ສັດກັບລູກຄ້າແໝ ມັນຈັ່ງຊິໄດ້ ບໍ່ແມ່ນວ່າຂາຍໃຫ້ແຕ່ເຈົ້າເຄື່ອງດຽວເດ້. ບອກຕິວ່າ ເອີ ນີ້ຂອງກັອບ ໃຫ້ເໝືອນທຸກຢ່າງ ແຕ່ວ່າຂອງກັອບເດີ ນີ້ກໍບອກດີໆ. ສຸດທ້າຍແມ່ ກໍວ່າແຕ່ຂອງໄທເນາະ. ແມ່ນແລ້ວ. ສຸດທ້າຍມາບ່າວອຽງໂດນເຕັມໆ ໂດນບໍ່ທຳມະດາພີ່ນ້ອງ ໂດນຈົນເປື່ອຍ ຕົ້ມຈົນເປື່ອຍເນາະ. ເອົ້າ ບ່າວໄຊກັບບ່າວອຽງຈະຈົບຄລິບໄວ້ພຽງສ່ຳນີ້ ຂໍກາບຄຳວ່າສຳບາຍດີ. ສຳບາຍດີ.